ລາງຄົນກໍເກີດພະຍາດກະເພາະ ເຊິ່ງໝາກທີ່ຄວນຫຼີກລ່ຽງ ທີ່ອຳຄວນເບີໃນຊ່ວງເວລາປິ່ນປົວ. ຖ້າວ່າເມື່ອເບິ່ນສັ່ງຢາພື້ນເມືອງກາຊາໂນເດອິ ຢອປິ່ນປົວ ເຊິ່ງໝາກເຊິ່ງເບີທີ່ຄວນຄະລຳ ທີ່ຄວນສະຕິ ກໍຈະນຳ ໜຶ່ງ ປະເພດເມື່ອຕອນທາກຕອນລຳໂບ ທີ່ວ່າໄດ້ຄວນງົດ ເພາະວ່າຕອນທາກຕອນລຳໂບກໍຈະເມື່ອເຊິ່ງໝາກທີ່ກໍຍ່ອຍຍາກ ເວລາທີ່ເບີຢູ່ກໍຈະແຕ່ງອັນນ້ຳກົດແລ້ວກະເພາະໄດ້ຫຼັ່ງລຽນມາ ກໍຈະຍ່ອຍ ກໍເສຍເວລາໃນການຍ່ອຍຄື 10 ປາຍຊົ່ວໂມງ ເກືອບ 20 ຊົ່ວໂມງ. ສະນັ້ນກະເພາະໄດ້ບັນຫາກໍຈະຍ່ອຍເມື່ອຕອນເບືອນ. ສະນັ້ນຢອກກີທີ່ຄວນງົດແຫຼະ. ສອງມາຄືປະເພດເຊິ່ງໝາກແບບປະເພດຂອງດອງ ເຊິ່ງໝາກດອງ ເຮົາຈະເມື່ອກະປິ ປາແດກ ແລ້ວກະເມື່ອປະເພດເມື່ອນ້ຳປາ ນ້ຳຊີອິ້ວ ພວກນີ້ ອັນບໍ່ເພິ່ນງົດໃນຊ່ວງທີ່ປິ່ນປົວ ອຳຄວນເບີປະເພດນີ້ ແລ້ວກະປະເພດແນວເອືອກ ກໍຈະເມື່ອປະເພດເຄື່ອງດື່ມອັດລົມ ທີ່ວ່າຄືເມື່ອສານແອລກໍຮໍ ຢ່າງເຊັ່ນເມື່ອບູດ ເມື່ອເບຍ ເມື່ອປະເພດ M150 ຫຼືວ່າເປັບຊີ ຈັ່ງຊີ້ນະ ອຳຄວນເບີ ຫຼືວ່າອົມໝາກນາວແບບຈັດໆ. ສະນັ້ນຄືກີ້ເມື່ອຄວນໄດ້ຄວນຫຼີກລ່ຽງ. ແລ້ວກະອັນໂຕທີສາມນີ້ ໂຕທີສາມກໍຈະປະເພດເມື່ອຜັກເບືອ ປະເພດຜັກເບືອ ຢ່າງເຊັ່ນກະຫຼ່ຳປີ ອຳຄວນໝາກເບືອ ແລ້ວກະເມື່ອຜັກບົ້ງ ຜັກບົ້ງກໍອຳຄວນໝາກເບືອ ແລ້ວກະປະເພດເປລະປະນັດ ເປລະປະນັດກໍອຳຄວນເບີ ກໍເມື່ອປະເພດກໍຈັດ ປະເພດກໍຈັດແບບໝາກນາວ ແລ້ວກະຕະບັງ ແລ້ວກະຕະບັງຈັດ ຕະບັງຈັດ ຕະບັງໂອ້ ທີ່ວ່າໄດ້ເຄີຍມາ ໂຕນີ້ຄືອັນຄວນງົດ ສຳລັບເມື່ອທີ່ເບີແລ້ວອັນງົດປະເພດພວກກິນ ແລ້ວທີ່ຈະເລີະແລະ ແລ້ວກະເພີ່ມເຕີມກໍຄືປະເພດເຊິ່ງໝາກແບບປະເພດຂອງທອດ ຂອງຈືນ ຂອງເມີຍ ຈຸກນີ້ ຄວນຫຼີກລ່ຽງໃນຊ່ວງທີ່ປິ່ນປົວ. ສະນັ້ນເຊິ່ງໝາກທີ່ຄວນເບີ ດຽວກໍຄລິບໜ້າຈະຢອກແນະນຳເພີ່ມເຕີມ.